ເນາະ ວິທີການເຮົາເບິ່ງຈຸດເຂົ້າອໍເດີເນາະ ຄືຕອນນີ້ເທຣນກຳລັງເປັນເທຣນຂາລົງຢູ່ເນາະ ແຕ່ວ່າກຣາຟມີການຖິ້ມໂຕລົງມາແຮງ ແລ້ວເຮົາຈະວາງແນວຮັບແນວຕ້ານໄວ້ຢູ່ໂຊນອະດີດຍ້ອນຫຼັງໄປປະມານໜ້ອຍໜຶ່ງ ແຕ່ວ່າຈຸດນີ້ເຮົາຈະທຳການກົດລົງເນາະ ເພາະວ່າລາຄາມີການຖິ້ມໂຕແຮງ ເຮົາເຫັນວ່າມີແຮງຂາຍຢູ່ໃນອະດີດເນາະ. ໂອເຄ ຖ້າລາຄາດີດຂຶ້ນໄປອີກໜ້ອຍໜຶ່ງ ເຮົາຈະກົດລົງ.